ວັນຊາດປີນີ້, ຊາຍໜຸ່ມຈາກແດນໄກໄດ້ຂີ່ຍົນກັບບ້ານ ແລະ ຄິດພຽງວ່າຈະຢູ່ເຮືອນເປັນເພື່ອນແມ່ເທົ່ານັ້ນ. ແຕ່ວ່າເຊົ້າມື້ຕໍ່ມາ, ແມ່ກໍໄດ້ຊວນເຂົາໄປເປັນໝູ່ ເພື່ອໄປຊື້ໄຂ່ມາໃສ່ພານຂວັນ. ພໍໄດ້ຍິນເຂົາອົດທີ່ຈະຍິ້ມບໍ່ໄດ້, ເພາະຢູ່ຕ່າງປະເທດນັ້ນ ເຂົາເປັນຜູ້ອຳນວຍການ, ມີເລຂາ ແລະ ຄົນຂັບລົດສ່ວນຕົວໃຫ້, ແຕ່ມື້ນີ້ເຂົາຕົກລົງໄປຊື້ໄຂ່ນຳແມ່. ພໍອອກຈາກເຮືອນ, ແມ່ໄດ້ບອກເຂົາວ່າຕ້ອງໄປຊື້ໄຂ່ຢູ່ຊຸບເປີມາເກັດໃນເມືອງພຸ້ນ. ເຂົາເລີຍຖາມແມ່ວ່າ ເປັນຫຍັງຈຶ່ງບໍ່ຊື້ຢູ່ຮ້ານໃກ້ເຮືອນເຮົານີ້? ແມ່ເຊືອກຕາໃສ່ເຂົາແລ້ວບອກວ່າ ມື້ນີ້ໄຂ່ຢູ່ຮ້ານນັ້ນ ໄຂ່ຈະສົດ ແລະ ຖືກກວ່າຮ້ານຂ້າງເຮືອນເຮົາ. ແຕະລະ 10,000, ຖ້າເອົາສອງແຕະກໍ 20,000. ເຂົາບໍ່ປາກ, ແຕ່ຄິດໃນໃຈວ່າ ປານນີ້ຫວາແມ່ເຮົາ? ພໍຍ່າງອອກມາຮອດແຄມທາງໃຫຍ່, ເຂົາກຳລັງຈະໂບກລົດແທັກຊີ, ແຕ່ແມ່ບອກວ່າ ຖ້າຂີ່ລົດເມສາຍ 12 ດີກວ່າ. ເຂົາງຸນງົງ, ຈຶ່ງຖາມແມ່ວ່າ ເປັນຫຍັງຕ້ອງຖ້າສາຍ 12? ແມ່ບອກເຂົາວ່າ ລົດເມສາຍ 12 ເປັນລົດຂອງຮ້ານຊຸບເປີມາເກັດທີ່ແມ່ຈະໄປຊື້ໄຂ່. ເຂົາຈະມາຮັບສົ່ງລູກຄ້າໂດຍບໍ່ໄດ້ເສຍເງິນ, ແຕ່ຖ້າໄປສາຍອື່ນຕ້ອງຈ່າຍ 20,000. ຊາຍໜຸ່ມອົດຍິ້ມບໍ່ໄດ້, ເລີຍຕາມໃຈແມ່. ພໍຂຶ້ນນັ່ງລົດເມສາຍ 12, ຜູ້ໂດຍສານສ່ວນໃຫຍ່ເປັນຄົນສູງອາຍຸ, ທຸກຄົນຕ່າງກໍສະໜິດສະໜົມກັບແມ່. ພໍພວກເພິ່ນຮູ້ວ່າເຂົາໄປນຳແມ່ເພື່ອໄປຊື້ໄຂ່, ທຸກຄົນຕ່າງກໍມອງໜ້າເຂົາດ້ວຍສາຍຕາທີ່ອົບອຸ່ນເໝືອນເຂົາເປັນລູກ. ຈິດໃຈຂອງຊາຍໜຸ່ມເວລານັ້ນກໍອົບອຸ່ນຄືກັນ, ເຊິ່ງເຂົາບໍ່ເຄີຍໄດ້ຮັບເວລາທີ່ເຮັດວຽກຢູ່ຕ່າງແດນໃນຫຼາຍປີຜ່ານມາ. ພໍຊື້ໄຂ່ໄກ່ໄດ້ຕາມທີ່ຕ້ອງການແລ້ວ, ແມ່ກໍດຶງແຂນເຂົາໄປນັ່ງຕັ່ງອີ້ ແລ້ວບອກວ່າ ອີກ 1 ຊົ່ວໂມງ ລົດເມສາຍ 12 ຈະກັບມາຮັບກັບບ້ານ. ຊາຍໜຸ່ມຮູ້ສຶກບໍ່ສະບາຍໃຈທີ່ຕ້ອງລໍລົດເມສາຍ 12 ອີກ 1 ຊົ່ວໂມງ, ຍ້ອນວ່າຕອນທີ່ມານັ້ນກໍຖ້າເກືອບຊົ່ວໂມງແລ້ວ, ຍັງຕ້ອງມາຖ້າອີກ 1 ຊົ່ວໂມງ. ແຕ່ຊາຍໜຸ່ມກໍຕ້ອງຂົ່ມໃຈເອົາໄວ້. ເວລາທີ່ນັ່ງຖ້າລົດນັ້ນ, ແມ່ກໍຊວນລົມເລື່ອງນັ້ນເລື່ອງນີ້, ເລົ່າເລື່ອງແຕ່ຕອນເຂົາຍັງເປັນເດັກນ້ອຍ, ຕອນໄປໂຮງຮຽນມື້ທຳອິດ ແລະ ອື່ນໆ. ຄາວດຽວ, ເວລາ 1 ຊົ່ວໂມງກໍຜ່ານໄປ. ໃນທີ່ສຸດ, ເຂົາກັບແມ່ກໍໄດ້ນັ່ງລົດເມສາຍ 12 ກັບບ້ານ. ພໍລົງຈາກລົດ, ເຂົາຫິ້ວແຕະໄຂ່ທີ່ແມ່ຊື້, ທັງຮູ້ສຶກໂລ່ງອົກໂລ່ງໃຈ ເມື່ອໄດ້ເຫັນຮອຍຍິ້ມຂອງແມ່ທີ່ກຳລັງນັບນິ້ວມື ແລ້ວບອກວ່າ ໄຂ່ສອງແຕະປະຢັດໄດ້ 20,000, ຄ່າລົດໄປກັບສອງຄົນປະຢັດໄດ້ອີກ 40,000, ລວມແລ້ວເປັນ 60,000. ເມື່ອໄດ້ຮູ້ເຖິງຄວາມພູມໃຈຂອງແມ່ທີ່ປະຢັດເງິນໄດ້ 60,000 ນັ້ນ, ເຮັດໃຫ້ເຂົາຄິດໄດ້ວ່າ ການໄປຊື້ໄຂ່ພຽງສອງແຕະ ໃຊ້ເວລາກວ່າ 2 ຊົ່ວໂມງ, ຖ້າທຽບໃສ່ການນັ່ງເຮັດວຽກຢູ່ບໍລິສັດແລ້ວ, ເຂົາອາດໄດ້ເງິນເປັນລ້ານເປັນໂກດ, ແຕ່ເຂົາກໍທຳໄດ້ພຽງຖອນໃຈ. ກ່ອນຮອດປະຕູຮົ້ວເຮືອນ, ມີຮ້ານຂາຍໝາກໂມຮ້ານໜຶ່ງ, ແມ່ຈຶ່ງໃຊ້ເງິນ 60,000 ນັ້ນ ຊື້ໝາກໂມໜ່ວຍໃຫຍ່ໆໜ່ວຍໜຶ່ງ. ພໍເຂົ້າໄປໃນເຮືອນ, ແມ່ກໍຈັດແຈງຜ່າໝາກໂມນັ້ນທັນທີ. ເນື້ອໝາກໂມເປັນສີແດງສົດ, ເປັນຕາແຊບແທ້ໆ. ຊາຍໜຸ່ມທີ່ຮູ້ສຶກວ່າຫິວນ້ຳມາແຕ່ຕອນຢູ່ເທິງລົດເມສາຍ 12 ເລີຍບໍ່ລໍໃຫ້ແມ່ເອີ້ນ. ເຂົາຈັບໝາກໂມມາປ່ຽງໜຶ່ງ ແລ້ວຍັດເຂົ້າປາກ. ໝາກໂມນັ້ນຫວານອີ່ຫຼີ, ເຂົາກິນຢ່າງຟ້າວຟັ່ງປານບໍ່ເຄີຍກິນມາກ່ອນ. ພໍເງີຍໜ້າຂຶ້ນ, ເຂົາເຫັນແມ່ກຳລັງຈ້ອງມອງເຂົາຢູ່, ໃນຕາມີນ້ຳໃສ, ແຕ່ໃບໜ້າເຕັມປ່ຽມໄປດ້ວຍຄວາມສຸກ. ເຂົາຄິດວ່າເຂົາເຄີຍເຫັນພາບນີ້ມາກ່ອນ, ແຕ່ເຂົາເຫັນຢູ່ໃສ? ໃນທີ່ສຸດເຂົາກໍຄິດໄດ້. ຕອນຍັງເປັນເດັກນ້ອຍ, ຄອບຄົວຂອງເຂົາລຳບາກຫຼາຍ, ແຕ່ເຂົາພັດເປັນຄົນກິນເກັ່ງ. ຕອນຄ່ຳບາງມື້, ເຂົາມັກໂລຍໄປເກັບເອົາເປືອກໝາກໂມທີ່ຄົນເຮືອນອື່ນກິນແລ້ວຖິ້ມນັ້ນ, ນຳໄປລ້າງນ້ຳກ່ອນ, ຈັ່ງແຫ່ນກິນຢ່າງລຳບາກ. ຈົນແມ່ໄດ້ຮູ້ເລື່ອງນີ້, ແມ່ຈຶ່ງຕັ້ງໃຈຕ່ຳຫູກ, ໃຊ້ເວລາ 3 ມື້ ແລ້ວຕັດເອົາໄປຂາຍ, ຈຶ່ງໄດ້ເງິນມາຊື້ໝາກໂມໃຫ້ເຂົາໄດ້ກິນ ແລະ ນັ່ງເບິ່ງເຂົາກິນຢ່າງແຊບຊ້ອຍ. ຊາຍໜຸ່ມຈ້ອງມອງແມ່ດ້ວຍໃຈສະທ້ານ ກ່ອນກືນໝາກໂມນັ້ນລົງຄໍ. ຮອດຕອນນີ້ເຂົາເລີ່ມເຂົ້າໃຈແມ່ແລ້ວວ່າ ຕອນທີ່ຍັງລຳບາກ, ແມ່ດຸໝັ່ນ ແລະ ອົດອອມຊອກເງິນສົ່ງໃຫ້ເຂົາຮຽນ ແລະ ລ້ຽງດູເຂົາຈົນໃຫຍ່. ພໍຖານະດີຂຶ້ນມາແດ່, ຄວາມດຸໝັ່ນ ແລະ ອົດອອມນັ້ນໄດ້ກາຍເປັນແບບແຜນດຳລົງຊີວິດຂອງແມ່ ແລະ ມັນຍັງເຮັດໃຫ້ແມ່ມີຄວາມພໍໃຈ ແລະ ມີຄວາມສຸກຕະຫຼອດມາ. ຮອຍຍິ້ມໄດ້ຄ່ອຍປາກົດຂຶ້ນໃນໃບໜ້າຂອງຊາຍໜຸ່ມ. ມັນບົ່ງບອກເຖິງຮູ້ສຶກດີໃຈທີ່ມື້ນີ້ເຂົາອົດທົນໄປກັບແມ່, ໄດ້ເຮັດໃຫ້ແມ່ປະຢັດເງິນໄດ້ 60,000. ເງິນ 60,000 ນັ້ນ ມັນມີຄ່າກວ່າເງິນທີ່ເຂົາຫາມາໄດ້ເປັນລ້ານເປັນໂກດ, ເພາະຄຸນຄ່ານັ້ນມັນທຽບກັນບໍ່ໄດ້. ມື້ນີ້ ໃຜກໍຕາມ, ຖ້າເຮົາຍັງມີພໍ່ແມ່ໃຫ້ຄິດເຖິງ, ກໍໄປຢາມເພິ່ນແດ່, ແຕ່ບໍ່ຄວນໄປຕຳໜິເພິ່ນເປັນຄົນບໍ່ທັນສະໄໝເໝືອນເຮົາ, ເພາະຄວາມຈິງແລ້ວ, ການທີ່ເພິ່ນບໍ່ຍອມທັນສະໄໝນີ້ລະ ທີ່ມັນຊ່ວຍໃຫ້ເຮົາທັນສະໄໝໄດ້ໃນວັນນີ້.